ເອົາ ກະສະບາຍດີເນາະ, ມື້ນີ້ກະມາຢູ່ຊ່ອງຂອງ GTO TV ເນາະ, ມື້ນີ້ກະມາໄດ້ຢູ່ໃນເກມ Garena Free Fire. ເຮົາກະໄດ້ລົງໃນເກມ Garena Free Fire ແລ້ວເນາະ. ແປັບໜຶ່ງເນາະ ໄປອອກຈາກກຸ່ມກ່ອນ, ກຸ່ມນີ້ແຊັດຫຼາຍ. ອອກຈາກກຸ່ມກ່ອນເນາະທຸກຄົນເນາະ, ຖ້າບໍ່ອອກຈາກກຸ່ມນີ້ເຮົາຫຼິ້ນບໍ່ເປັນແລ້ວ, ແຊັດມາຫຼາຍ. ເຮົາໄດ້ອອກຈາກກຸ່ມໄປແລ້ວເນາະ ດຽວນີ້ລະ. ໄປຕັ້ງຄ່າເບິ່ງ ຕັ້ງຄ່າຕັ້ງຂໍ້ກ່ອນເນາະ. ດຽວນີ້ມີຄົນຊວນມາ ຮັບສຽງເນາະ. ສຽງເຮົາຊິປິດໝົດແລ້ວ ສຽງເນາະ ປິດໝົດແລ້ວເນາະ. ມື້ນີ້ເຮົາກໍຊິມາລົງແຣງ ລົງແຣງແບບດູໂອເນາະທຸກຄົນເນາະ, ລົງແບບດູໂອເນາະ. ຊິມາລົງແຣງແບບດູໂອວ່າຊັ້ນ. ເອົາໄປລະ. ເອົາ ມື້ນີ້ເຮົາກໍມາເຂົ້າໃນເກມແລ້ວເນາະ. ມື້ນີ້ອ້າຍກໍຊິມາສອນວິທີການໄຕ່ແຣງຈັ່ງໃດໃຫ້ບວກເນາະ. ເຮົາກໍຊິລົງໃຫ້ໄກໆເນາະ ບ່ອນບໍ່ມີຄົນ, ເລືອກໝ່ອງບໍ່ມີຄົນເນາະ. ຖ້າຈະໃຫ້ຂຶ້ນແດງກໍຕ້ອງຫຼິ້ນແອບໆໜ້ອຍໜຶ່ງເນາະ. ກະຖ້າຫຼິ້ນແບບອ້າຍຫຼິ້ນນີ້ກະຂຶ້ນແດງທຸກຄົນແນ່ນອນເນາະທຸກຄົນເນາະ, ຂຶ້ນແດງທຸກຄົນ. ເຮົາບໍ່ເນັ້ນຄິວເນາະ, ເຮົາກໍຊິໄປຟາມຕາມສະບາຍໆ ແລ້ວກໍບໍ່ມີຄົນລົງຫຼາຍເນາະ ເພາະມັນຢູ່ໄກເນາະ, ກະຄົນເຂົາກໍຂີ້ກຽດໄປ. ລົງເຮົາກໍວິ່ງເນາະ ວິ່ງເນາະ. ອ້າຍປິດນີ້ກ່ອນ. ຫາເບັນລິນແບບອ້າຍນີ້ກໍເພີ່ມຄວາມສະຫວ່າງກ່ອນເນາະ. ຖ້າຫຼິ້ນແບບນີ້ ບອກເລີຍ ຂຶ້ນແດງແນ່ນອນ. ມັນໜ້າຈະມີເນາະ ຄົນມີກໍມີໜ້ອຍ ຕີສອງຕີກໍ ເຮົາກໍຄ່ອຍຫຼິ້ນຄ່ອຍເອົາເນາະ. ເຮົາກໍໄດ້ກະເປົາມາ ໝວກໄດ້ໝວກໜຶ່ງ ຍັງບໍ່ໄດ້ປືນເນາະ, ຕ້ອງລີບຫາປືນ. ເອົາ ໄດ້ສອງຊັ້ນ ລົດໄປ. ຫຼິ້ນແບບຫຼິ້ນຂອບໆວົງເນາະທຸກຄົນເນາະ, ຫາກຜູ້ໃດຢາກຂຶ້ນແດງຫັ້ນນາ ຫຼິ້ນຂອບໆວົງກະບອກເລີຍຂຶ້ນແດງແນ່ນອນ. ຖ້າຫຼິ້ນສະເຕັບແບບອ້າຍຫຼິ້ນນີ້ຂຶ້ນແດງແນ່ນອນ. ອ້າຍກໍຂຶ້ນແດງແລ້ວເນາະ ຂຶ້ນແດງລົງແລ້ວ. ເອົາ ເຮົາກໍໄດ້ MP40 ມາເປັນທີ່ລຽບຮ້ອຍແລ້ວເນາະ. ເກມນີ້ເຮົາຊິຫຼິ້ນ ເກັບຢົງເກັບຢາກ່ອນເນາະທຸກຄົນເນາະ. ອັນເນັ້ນຢານີ້ເອົາຢາໃຫ້ຫຼາຍເນາະ ປະມານ ເອົາຢານີ້ 10 ເອົາ 10 ກ່ອງຍິ່ງດີເນາະ. ຢານີ້ເອົາ 10 ກ່ອງຍິ່ງດີເນາະ ເອົາຫຼາຍເທົ່າໃດຍິ່ງດີນະ. ຈຸດປະສົງອັນແລກເນາະ ເຮົາຕ້ອງບໍ່ເນັ້ນຄິວເນາະທຸກຄົນເນາະ ບໍ່ເນັ້ນຄິວເນາະ ເນັ້ນທີໜຶ່ງກໍພໍເນາະ. ແຕ່ວ່າທີໜຶ່ງຫັ້ນ ມັນກະຄືວ່າຫັ້ນລະ ມັນກະບໍ່ໄດ້ທຸກຕາດອກ ໃຫ້ມັນບວກ 10 20 ກໍເອົາ ຄັນຢາກຂຶ້ນແດງແທ້ເນາະ. ບໍ່ເນັ້ນຄິວກະບໍ່ເນັ້ນນະເນາະ. ຈະເອົາແມັກນີ້ໃສ່ MP0 ເນາະ MP0 ມັນແມັກນ້ອຍເນາະ. ຊິລົງໄປເກັບທ້າວ ເກັບຄອກເກັບຂອງກ່ອນ. ເຮົາບໍ່ເນັ້ນຄິວເນາະທຸກຄົນເນາະ ບໍ່ເນັ້ນຄິວເນາະ. ຫາກຜູ້ໃດຫຼິ້ນແບບສະເຕັບຂອງອ້າຍນີ້ກະບອກເລີຍຂຶ້ນແດງທຸກຄົນ ບອກເລີຍ ຂຶ້ນແດງແນ່ນອນເນາະ. ບໍ່ເຊື່ອກໍລອງຫຼິ້ນເບິ່ງ. ມືຖືອ້າຍກໍບໍ່ດີເນາະ ຍັງບໍ່ໄດ້ຊື້ໃໝ່ເທື່ອ ເພາະວ່າອາທິດໜ້າຈະໄປຊື້ມືຖືໃໝ່. ມືຖືນີ້ມັນຫຼິ້ນບໍ່ດີແລ້ວທຸກຄົນ ມັນຫຼິ້ນແລ້ວກໍມັນກະຕຸກເນາະ ປິດສຽງເນາະ. ອ້າຍກໍໄດ້ໄປແມັບດູໂອເນາະ ກໍໄປ 2-1 ໄປ 2-1 ກໍຮູ້ສຶກວ່າໄດ້ຍິນສຽງຄົນມາເນາະ. ຫາກຜູ້ໃດຢາກຂຶ້ນແດງກໍຫຼິ້ນສະເຕັບນີ້ໄດ້ເນາະ ບໍ່ເນັ້ນຄິວເນາະ. ເຮົາຕ້ອງຫຼິ້ນແຄມໆໄປຂອບໆວົງເນາະ. ບອກເລີຍຂຶ້ນແດງທຸກຄົນເນາະ. ບໍ່ເຊື່ອກໍລອງເບິ່ງເນາະ. ບໍ່ໄດ້ຫຼິ້ນສະເຕັບອ້າຍນີ້ຂຶ້ນແດງທຸກຄົນ. ເຮົາກໍຊິບໍ່ຫຼິ້ນ AK ເນາະ AK ນີ້ກໍຫຼິ້ນທຸກຄົນ. ເຮົາຊິມາຫຼິ້ນເປັນສະກາກັນເນາະ. ເຮົາກໍຕ້ອງເບິ່ງຄົນເນາະ ເວລາເຮົາໄປເນາະ ບໍ່ແມ່ນແລ່ນສະຊຸມສະຊາຍນີ້ ແຕກແນ່ນອນ. ເຮົາກໍໄດ້ກະເປົາສາມມາເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. MP40 ນີ້ ຖ້າອ້າຍເຈີລູກຊອງ ອ້າຍກໍຊິຫຼິ້ນລູກຊອງເນາະ. MP40 ນີ້ຫຼິ້ນບໍ່ເປັນ ມັນບໍ່ແມ່ນບໍ່ເປັນເນາະ ມັນຫຼິ້ນແບບໄປໜຶ່ງສອງນີ້ມັນຫຼິ້ນຍາກເນາະ ບໍ່ຄືລູກຊອງ ຫຼິ້ນລູກຊອງ. ເຮົາຕ້ອງເບິ່ງຄົນເນາະ ເວລາເຮົາລົງແລງ ຕ້ອງໃຈເຢັນໆ. ເຮົາບໍ່ເນັ້ນຄິວເນາະທຸກຄົນ ເຮົາບໍ່ເນັ້ນຄິວເນາະ ເຮົາບໍ່ເນັ້ນຄິວ. ເຮົາເນັ້ນແຕ້ມ ໃຫ້ແຕ້ມເຮົາບວກຫຼາຍກໍພໍເນາະ ບໍ່ເນັ້ນຄິວເນາະ. ເຮົາຕ້ອງເອົາຟາມຂອງສະບາຍໆເນາະ ບໍ່ມີແນ່ນອນຄົນ ມີມັນກໍມີໜ້ອຍ ບໍ່ມີຫຼາຍເນາະ. ໜຶ່ງຕີສອງຕີເຮົາກໍຍັງເອົາຢູ່ ຖ້າລົງຫຼາຍບາດດຽວເຕີບ ໂອ້ ຕາຍແນ່ນອນ. ເຮົາກໍໄດ້ຢາໄປເກົ້າກ່ອງເນາະ. MP40 ເຮົາໜ້າຈະພໍແລ້ວ MP40 ເນາະ. ເຮົາຕ້ອງລໍໃຫ້ຄົນລົດກ່ອນເນາະທຸກຄົນເນາະ ໃຫ້ຄົນລົດກ່ອນ. ຕອນນີ້ຄົນກໍຍັງເຫຼືອ 22 ຄົນເນາະ ເຫັນບໍ່ທຸກຄົນ? ແລງເຮົາກໍບວກແລ້ວ ບໍ່ບວກຫຼາຍກໍບວກໜ້ອຍເນາະ. ຫຼິ້ນແບບນີ້ ແບບອ້າຍຫຼິ້ນນີ້ ບອກເລີຍບວກທຸກຄົນ. ດຽວນີ້ເຮົາກໍຍັງບໍ່ໄດ້ໄອວໍທຸກຄົນ. ເອົາໄດ້ແລ້ວ ພູດເວົ້າກໍມາເຖິງແລ້ວ ໄອວໍນີ້ກໍໄດ້. ເອົາໄດ້ໄອວໍໄປລູກໜຶ່ງ. AR ເຮົາຍັງບໍ່ພໍເນາະ. ຈັບຈັງເຮົາຍັງບໍ່ໄດ້ດຽວນີ້. ຍັງໄດ້ຈັບໜຶ່ງກໍພໍໃຊ້ການໄດ້ເນາະ. ຫາກຜູ້ໃດຫຼິ້ນສະເຕັບແບບສະເຕັບອ້າຍນີ້ ບອກເລີຍຂຶ້ນແດງທຸກຄົນເນາະ. ບໍ່ເຊື່ອກໍລອງຫຼິ້ນເບິ່ງເນາະ. ຫຼິ້ນແບບສະເຕັບນີ້ຂຶ້ນແດງທຸກຄົນເນາະ. ເຮົາຄ່ອຍຫຼິ້ນຄ່ອຍໄປ ຄ່ອຍຟາມຄ່ອຍເອົາເນາະທຸກຄົນເນາະ. ບໍ່ຕ້ອງລີບເນາະ ບໍ່ຕ້ອງລີບເນາະ ບໍ່ຕ້ອງຟ້າວເນາະ. ຖ້າເຮົາຟ້າວ ເຮົາມີໂອກາດແຕກໄດ້ເນາະ. ເຮົາຕ້ອງຫຼິ້ນແບບໃຈເຢັນໆ. ເຮົາກໍຫຼິ້ນໄປກໍເບິ່ງຄົນໄປເນາະ. ບໍ່ເນັ້ນຄິວທຸກຄົນເນາະ ບໍ່ເນັ້ນຄິວເນາະ. ເຮົາຈະເນັ້ນໃຫ້ແລງເຮົາບວກກໍພໍເນາະ ບໍ່ເນັ້ນຄິວເນາະ. ດຽວນີ້ຄົນກໍລົດລົງແລ້ວເນາະທຸກຄົນເນາະ. ຄົນກໍລົດລົງ ຍັງເຫຼືອ 17 ຄົນ. ດຽວນີ້ແລງເຮົາກໍບວກແລ້ວເນາະ ແລງເຮົາບວກແລ້ວເນາະ ແລງເຮົາເນາະ. ນີ້ຫາກຜູ້ໃດຢາກບູກໍບູໄດ້ເນາະ ດຽວນີ້ເນາະ ແລງເຮົາບວກແລ້ວ. ບໍ່ບວກຫຼາຍກໍບວກ 10 ກໍເອົາເນາະ. ໂອ້ ຕິດ ຕິດຫຍັງກໍໄດ້. ຫາກຜູ້ໃດໄດ້ເຂົ້າມາເບິ່ງຄລິບນີ້ກໍຝາກກົດໄລ ກົດຕິດຕາມໃຫ້ອ້າຍແດ່ເດີ. ກໍຊື່ຊ່ອງກໍແມ່ນ GTO ອ້າຍກໍໄດ້ເປີດຊ່ອງໃໝ່. ກະເພິ່ງເລີ່ມເປີດຊ່ອງໃໝ່ ກະຝາກຕິດຕາມແດ່ເດີ. ນີ້ກະແມ່ນສະເຕັບການໄຕ່ແຣງເນາະ, ການໄຕ່ແຣງເຮົາກະລົງບອນ ຄືອ້າຍວ່າເນາະທຸກຄົນເນາະ, ເຮົາລົງບ່ອນໃກ້ເຄື່ອງບິນບໍ່ລົງຫັ້ນນະ, ບ່ອນໃກ້ທາງເຄື່ອງບິນຫັ້ນ ເຮົາໄປໃກ້ໆໂລດ. ແນ່ນອນບໍ່ມີຄົນ, ດຽວນີ້ອ້າຍກະຍັງບໍ່ພໍ້ຄົນຈັກຄົນເນາະ, ດຽວນີ້ຄົນກະລົດລົງຫຼາຍແລ້ວ. ເຮົາກະຄ່ອຍເລ່ນ ຄ່ອຍເອົາ ຄ່ອຍເບິ່ງໄປເນາະ, ໃຫ້ເລື່ອງເຂົາບອກ. ຫາກຜູ້ໃດຢາກຂຶ້ນແດງກະເລ່ນຄືອ້າຍເລ່ນນີ້, ບອກເລີຍຂຶ້ນແດງທຸກຄົນ, ບໍ່ເຊື່ອກະລອງເບິ່ງເນາະ. ສະເຕັບອ້າຍນີ້ຂຶ້ນແດງທຸກຄົນ. ນີ້ເຮົາກະໄດ້ເກາະສາມມາແລ້ວເນາະ, ໄດ້ເກາະສອງເກາະສາມມາເປັນທີ່ລຽບຮ້ອຍເດີທຸກຄົນເດີ. ດຽວນີ້ເຮົາກະຍັງບໍ່ມີໄອວໍ. ເອົ້າ ພໍ້ລູກຊອງທຸກຄົນ, ພໍ້ລູກຊອງ. ເຮົາກະພໍ້ລູກຊອງເນາະ, ດຽວນີ້ເນາະ ເຮົາຊິເລ່ນລູກຊອງເນາະ. ເຮົາກະຊິເລ່ນລູກຊອງເນາະ, ພັນຢົກພັນຢາກ່ອນທຸກຄົນ. ຢານີ້ມີຫຼາຍເທົ່າໃດແຮ່ງດີເນາະ, ຢານີ້ເນາະທຸກຄົນເນາະ. ອ້າຍກະຊິເອົາເຂົ້າຂອງເຂົາພໍເນາະ, ດຽວນີ້ອ້າຍຍັງບໍ່ມີກະສຸນລູກຊອງເນາະ. ໂອ້ຍ ເຈີລູກຊອງອີກແລ້ວກະບອກນີ້. ຕົງນີ້ກະມີ ບ່ອນນີ້ກະມີອີກ. ດຽວນີ້ຄົນກະຍັງເຫຼືອ 14 ຄົນເນາະທຸກຄົນເນາະ. ບອກເລີຍ ແຣງອ້າຍບວກຫຼາຍເນາະ, ບໍ່ຫຼາຍກະໜ້ອຍນະ ຄືວ່າຫັ້ນນະ. ຖ້າເລ່ນສະເຕັບແບບອ້າຍນີ້ ແຣງບວກທຸກຄົນ, ບວກແນ່ນອນ, ບໍ່ເຊື່ອກະລອງເບິ່ງ. ຈັດຂອງລຽບຮ້ອຍເນາະ, ກະໄດ້ເປັນຈັບໜຶ່ງເຂົ້າໄປ. ດຽວນີ້ເຮົາກະຍັງບໍ່ພໍ້ຄົນຈັກຄົນເນາະທຸກຄົນເນາະ. ບອກເລີຍນ້ອງໆ ກັບເພື່ອນໆທຸກຄົນທີ່ເຂົ້າມາເນາະ, ຫາກໄດ້ເລ່ນສະເຕັບແບບທີ່ອ້າຍສອນໄປນີ້ກະ ບອກເລີຍຂຶ້ນແດງທຸກຄົນເນາະ, ຂຶ້ນແດງທຸກຄົນ. ແບບວ່າເຮົາເລ່ນບໍ່ຕ້ອງບູຫຼາຍເນາະ, ເຮົາກະເລ່ນໄປຂອບໆວົງ, ບໍ່ເນັ້ນຄິວເນາະທຸກຄົນເນາະ. ຫາກທຸກຄົນຈັບປືນແລ່ນກະຍິ່ງດີເນາະ, ຈັບປືນແລ່ນຍິ່ງດີ ເພາະວ່າເຂົາຍິງມັນຈະໂດນກະທະເນາະ, ມັນຈະບໍ່ໂດນຕົວເຮົາເນາະ. ກ່ອນເຮົາຈະໄປ ເຮົາກະຕ້ອງເບິ່ງຊ້າຍເບິ່ງຂວາກ່ອນເນາະ, ເບິ່ງຫຼັງກ່ອນ ວ່າມັນມີຄົນມາຫຼືບໍ່, ກະຕ້ອງເບິ່ງກ່ອນເນາະ, ເບິ່ງກ່ອນວ່າມີຄົນມາບໍ່, ບໍ່ມີບໍ່ ນີ້ນະ. ຖ້າເຮົາແລ່ນສະສຸມສະຊາຍນີ້ ເຮົາແຕກແນ່ນອນທຸກຄົນ. ເຮົາກະບໍ່ເນັ້ນຄິວເນາະ, ບໍ່ເນັ້ນຄິວເນາະ, ເຮົາກະເຮັດໃຫ້ແຣງເຮົາບວກ. ມື້ນີ້ອ້າຍກະມາສອນສະເຕັບການໄຕ່ແຣງຫັ້ນນະ. ເອົາ ວົງຢູ່ນຳເຮົາ ສວຍ ສວຍພີ່ສວຍ. ຫາກມີສຽງລົດສຽງຫຍັງກະຂໍອະໄພຫຼາຍໆເດີທຸກຄົນເດີ, ມືຖືກະບໍ່ດີເນາະ, ມັນກະບໍ່ດີປານໃດ. ຕອນນີ້ເຮົາເຂົ້າມາຖ້າວົງກ່ອນເນາະ. ເຮົາກະມານັ່ງຖ້າວົງກ່ອນ, ໃຫ້ວົງບີບແລ້ວເຮົາຈຶ່ງເຂົ້າວົງເນາະ. ຖ້າເຮົາແລ່ນໄປເຮົາມີສິດຕາຍແນ່ນອນ. ທຸກຄົນຕ້ອງຈຳຄຳວ່າ ບໍ່ຕ້ອງເນັ້ນຄິວເນາະ. ຫາກຜູ້ໃດເນັ້ນຄິວນີ້ບໍ່ຂຶ້ນແນ່ນອນແດງ, ບອກເລີຍ. ບໍ່ຕ້ອງເນັ້ນຄິວຫຼາຍເນາະ, ເຮົາເນັ້ນໃຫ້ແຣງເຮົາບວກກະພໍເນາະ, ບໍ່ຕ້ອງເນັ້ນຄິວ. ບໍ່ເນັ້ນຄິວ. ຄົນທີ່ຂຶ້ນແດງສ່ວນຫຼາຍເຂົາກະບໍ່ແມ່ນເຂົາຫຼິ້ນບູເນາະທຸກຄົນເນາະ, ເຂົາກະຫຼິ້ນຄືສະເຕັບທີ່ອ້າຍຫຼິ້ນນີ້ເນາະ. ອ້າຍກະມາສອນໃຫ້ນ້ອງໆໄດ້ຮູ້ເນາະ ສະເຕັບນີ້. ຫຼິ້ນແບບນີ້ດີທີ່ສຸດແລ້ວເນາະ. ຫຼັງຈາກເຮົາຂຶ້ນແດງແລ້ວ ເຮົາກໍມາບູກໍໄດ້. ຖ້າຂຶ້ນແດງກໍຕ້ອງຫຼິ້ນແບບມີສະໄຕ ກໍມີສະເຕັບໜ້ອຍໜຶ່ງເນາະ. ຫຼິ້ນບູໆນີ້ບໍ່ຂຶ້ນ ບອກເລີຍ. ເຮົາໄດ້ຄິວຫຼາຍຢູ່ ແຕ່ວ່າຄົນມາຂ້າເຮົາຕາຍ ແລ້ງເຮົາກໍລົບຄືກັນ. ແຕ່ອັນນີ້ຄັນເຮົາບໍ່ໄດ້ຄິວ ແລ້ງເຮົາກໍບວກ. ເພີ່ມຄວາມສະຫວ່າງກ່ອນເນາະ ຢ້ານບໍ່ເຫັນຄົນຫັ້ນນະ. ເນັດອ້າຍກໍບໍ່ດີເນາະ. ຄົນກໍຍັງເຫຼືອສີ່ຄົນເນາະ ມັນເຫຼືອສອງຕີເນາະ. ເຮົາໄດ້ພໍ້ຄົນແລ້ວເນາະ ດຽວນີ້ເນາະ. ໂອ້ ອ້າຍຢ້ານຫຼັງມາຕຸຍວ່າ. ຫຼັງມາອ້າຍຕາຍແນ່ນອນເນາະ. ອ້າຍກໍໄດ້ໄປແລ້ວຄິວໜຶ່ງເນາະ ແລ້ງອ້າຍກໍບວກແລ້ວດຽວນີ້ເນາະ. ດຽວນີ້ແລ້ງອ້າຍກໍບວກເນາະ ກໍຊິບໍ່ຕ່ຳກວ່າ 30 ເນາະ ອັນມັນບວກເນາະ. ຫຼິ້ນແບບນີ້ດີທີ່ສຸດແລ້ວເນາະທຸກຄົນເນາະ. ຖ້າຫຼິ້ນບູນີ້ຫຼິ້ນບໍ່ຂຶ້ນແນ່ນອນ. ໂອ້ M79 ທຸກຄົນ M79 ໂດນ M79 ຍິງໄປເນາະ. M79 ເຮົາຊິເບິ່ງກ່ອນເນາະ M79 ໂດນ M79 ເນາະທຸກຄົນເນາະ. ໂອ້ ມັນແຕກ M79 ໂດນ M79 ຍິງ. ກໍຈົບຄລິບໄປແລ້ວທຸກຄົນເນາະ ບວກໄປ 37 ເນາະ. ຫາກຜູ້ໃດໄດ້ເຂົ້າເບິ່ງຄລິບນີ້ກໍຝາກກົດໄລ ກົດແຊ ແລ້ວກໍກົດ Subscribe ແລ້ວກໍກົດກະດິ່ງເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະທຸກຄົນເນາະ. ດຽວນີ້ອ້າຍກໍຊິຂໍລາໄປກ່ອນເດີ້.